ຄົນເນາະ ຍາມເຊົ້າເນາະ. ມື້ນີ້ຢູ່ກັບບັນຍາກາດຍາມເຊົ້າໆເນາະພີ່ນ້ອງ. ນີ້ຫຼັງຈາກຕື່ນນອນມາແລ້ວກະ ຢູ່ກັບບັນຍາກາດເຢັນໆຈັກໜ່ອຍພີ່ນ້ອງ. ແຕ່ຊອຍຈັກໜ່ອຍກໍຮ້ອນອີກແລ້ວນີ້ ຕາເວັນພວມກຳລັງຂຶ້ນເນາະ ຜູ້ ແສງຕາເວັນ ຢູ່ກັບລູກອີກຄືເກົ່າ ຢູ່ກັບຖຽງນ້ອຍຖຽງນາຄືເກົ່າພີ່ນ້ອງເອີຍ ກັບບັນຍາກາດເນາະ. ອັນນີ້ກຳລັງກຽມເຄື່ອງຊິລົງໄປມັດເຂົ້າແຕ່ເຊົ້າພີ່ນ້ອງ ເພາະວ່າຢ້ານຝົນຕົກເນາະ. ຫັ້ນນະ ຫົວຢ້ານຝົນຕົກນະ ຢ້ານມັນແດດ ຢ້ານມັນແດດເນາະພີ່ນ້ອງ. ຕອນນີ້ຢູ່ກັບທ້າວຄຳນຸນອີກຄືເກົ່າແຫຼະພີ່ນ້ອງເອີຍ. ກີ້ນີ້ນະ ອັນນີ້ກໍຕອນເວັນ ຕອນເຊົ້ານີ້ກໍທ້າວຄຳນຸນກໍຕື່ນແລ້ວເນາະ. ທ້າວຄຳນຸນຕື່ນແຕ່ເດິກໄດ໋ ທ້າວຄຳນຸນເນາະ. ຕອນນີ້ນີ້ຫຼວງພໍ່ຊິລົງໄປມັດເຂົ້າເນາະ. ສະບາຍດີກ້ອງນະຫຳ ສະບາຍດີເດີ ພີ້ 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 ເຫັນບໍ່? ສະບາຍດີເດີທ້າວຄຳນຸນ ເຫັນບໍ່ນີ້ ກ້ອງເຮົານີ້ເຫັນບໍ່? ໂອ້ຍ ພໍ່ຊິລົງມັດເຂົ້າເດ້ຫຳເອີຍ ໄປບໍ່ນຳພໍ່ ຫຶ ໄປບໍ່? ໄປບໍ່ທ້າວຄຳນຸນ? ແນວເບິ່ງໂລດ ຢາກໄປແລ້ວເນາະ. ຕື່ນແຕ່ເດິກ ລຸກແຕ່ເຊົ້າໄດ໋ ມານອນຢູ່ນາພີ່ນ້ອງເອີຍ ທ້າວຄຳນຸນເພິ່ນ. ມີແຕ່ບາງຄົນນີ້ສວາຍ ຕື່ນມາກໍຈະແມ່ນຫຍັງແມ່ນຢາເລີຍບາດນີ້ ໜ້າກໍບໍ່ສວຍ. ຊົງຫຼໍ່ເນາະ. ຫາວອີກແລ້ວ ເອີຍ ວ່າ ໄປລົງມັດເຂົ້ານຳພໍ່ໄປ ໄປລົງມັດເຂົ້າໄປ ໄປລົງມັດເຂົ້າ. ລະວັງເດີ ຢືນຫຼຸດມືຕົກຕະລາງປູເດີ. ໜ້າຢືນທ້າວຄຳນຸນ ກໍຊິລົງມັດເຂົ້າພີ່ນ້ອງເອີຍ ລົງມັດຕອນເຊົ້າເນາະ ເພາະວ່າຖ້າວ່າມັນສວາຍຈັກໜ່ອຍແລ້ວມັນແດດຮ້ອນເນາະ. ມາພວດເອງກໍເລື່ອງຊິລົງມັດເອົາຕອນເຊົ້າເອົາ. ຕອນນີ້ຄຳນຸນກຳລັງຢືນນີ້. ຄຳນຸນ ເບື່ອຍ. ໄປພີ່ນ້ອງ ບາດນີ້ຊິລົງມັດເຂົ້າກັນເນາະ ເພາະວ່າຍາມມັນສວາຍນະ ອາກາດມັນຮ້ອນເນາະ ກໍຊິຂັບລົດໄຖລົງໄປເລີຍເນາະ ຂັບລົດອີແຕັກອີແຕນລົງໄປເລີຍເນາະ. ຂັບລົດໄຖລົງໄປເລີຍ ເພາະວ່າຍາມມັນຮ້ອນພີ່ນ້ອງເອີຍ. ຫຼັງຈາກຂົນຂຶ້ນລົດແລ້ວກໍຊິແກ່ຂຶ້ນມາໄວ້ເລີຍ ໄດ້ຢູ່ປະມານສອງລົດນີ້ແຫຼະເນາະ ທີ່ຍັງບໍ່ທັນໄດ້ຂົນແລ້ວວານນີ້ ຂົນວານໄດ້ສາມລົດເນາະ. ກໍເລີຍຊິຂັບລົດໄຖລົງໄປເລີຍ ຂັບລົດໄຖລົງໄປ ອັນມັດແລ້ວກໍຂົນເຂົ້າຂຶ້ນມາເລີຍເນາະ. ເອົາບີບນ້ຳໃຫ້ແດ່ ເພາະວ່າມັນຮ້ອນ ຂະໜາດຕາເວັນຂຶ້ນຊ່ຳນີ້ ແສງຕາເວັນນີ້ຮ້ອນ ຮ້ອນຫາຮ້ອນ. ເອົ້າ ຕອນແລງກໍຊິເມືອນອນຢູ່ບ້ານພີ່ນ້ອງ ເພາະວ່າໄດ້ນະ ກົ້ມຢູ່ຫັ້ນ ມີຮອດຜູ້ຈັບກ້ອງໃຫ້ພີ່ນ້ອງເອີຍ ຜູ້ດຽວຍາກ ຂັບລົດກໍພໍຂັບລົດເນາະ. ໄປພີ່ນ້ອງ ໄປນຳກັນກັນເລີຍເນາະ. ໄປ ຕອນນີ້ເຮົາຊິຂັບລົດໄຖໄປແລ້ວເນາະພີ່ນ້ອງ ຂັບລົດໄຖລົງໄປຫາມັດເຂົ້າກ່ອນ ກໍຕອນເຊົ້າເອົາພີ່ນ້ອງເອີຍ. ໄປເລີຍກັບບັນຍາກາດຍາມເຊົ້າເນາະ ລົງມາແຕ່ເຊົ້າ ຫຼັງຈາກຕື່ນມາແລ້ວກໍລົງມັດເຂົ້າຕໍ່ອີກພີ່ນ້ອງເອີຍ. ຂັບລົດໄຖລົງໄປເຈົ້າ ເອົາ ມີຜູ້ຈັບກ້ອງໃຫ້ ຊິຂັບອອກຜູ້ດຽວ ຊິຂັບຊິຈັບເນາະ. ເຂົ້າຮອດນີ້ກະຍັງເລີ່ມເຫຼືອງພໍດີ ຫຼັງສົງການພີ່ນ້ອງເອີຍ ຫຼັງສົງການອາດຊິໄດ້ດັງຫຼັງເຮົານີ້ເນາະ. ໂອ້ ຕົກຕາເວັນຂຶ້ນໄວຂະໜາດ ພີ່ນ້ອງເອີຍ. ພີ່ນ້ອງ ອັນນີ້ກໍເປັນທາງບ່ອນບ່າວພອນຊິລົງເອງເນາະ ນີ້ທາງເນາະ ເບິ່ງທາງກັນໄປເລີຍເນາະພີ່ນ້ອງ. ອັນນີ້ກໍທາງເນາະ ທາງລົງໄປແກ່ເຂົ້າເຮົາເອງ ລົງໃສ່ໄຮ່ນາເນາະ ທາງລົງໄປພຸ້ນເນາະພີ່ນ້ອງ. ອັນນີ້ເຂົ້າບ່າວພອນເອງເນາະ ກຳລັງເລີ່ມພີ່ນ້ອງ ໂຕຂຽວກໍຂຽວ ໂຕກຳລັງເຫຼືອງກໍເຫຼືອງນຳໄປແດ່ພີ່ນ້ອງເອີຍ. ບໍ່ເກີນຫຼັງສົງການອີກບໍ່ດົນເນາະ 2-3 ມື້ກໍຄືຊິສຸກເນາະພີ່ນ້ອງ. ນີ້ ທາງກໍຈະຍາກແດ່ຈັກໜ້ອຍເນາະພີ່ນ້ອງເອີຍ ຄືທາງໂຄ້ງພໍດີໂຕນີ້ເນາະ. ແຕ່ວ່າຄົນນີ້ຊິລົງ ເບິ່ງທາງເນາະພີ່ນ້ອງ ຍາກໆ ໜ້ອຍໜຶ່ງເນາະ. ທາງກໍຊິຍາກໆ ໜ້ອຍໜຶ່ງ ທາງກະ ເພາະໂຕນີ້ກ່ຽວເປັນເຂົ້າຈ້າວພີ່ນ້ອງເອີຍ. ພໍກ່ຽວໝົດແລ້ວໂຕນີ້ ເຫຼືອງໝົດແລ້ວ ສຸກໝົດແລ້ວ. ໂຕນີ້ກໍແດງແດ່ແລ້ວເນາະ ບໍ່ຮອດອີກ 2 ມື້ນະພີ່ນ້ອງເອີຍ ຊິໄດ້ກ່ຽວ. ມື້ກ່ຽວມື້ວານນີ້ຍັງບໍ່ແລ້ວ ເພາະວ່າຍັງບໍ່ສຸກປານໃດ. ຄັນນາໄປເລີຍ. ໂອ້ ເຂົ້ານາໂຕນີ້ກໍງາມຢູ່ ພຽງແຕ່ວ່າມັນຍັງບໍ່ທັນສຸກຫຼາຍພີ່ນ້ອງເອີຍ. ໄປລົດກ່ອນພີ່ນ້ອງເອີຍ ເວລົດ ເວລົດ ມີລົດໄຖ. ຕອນໜ້າໝອກກໍຍັງມີຢູ່ພີ່ນ້ອງ. ໂອ້ ນ້ຳໂຕນີ້ກະບົກເບິດເລີຍ. ໂຕນີ້ກໍຂຽວກຸ້ມຢູ່ເນາະ. ເພາະວ່ານາປີນີ້ເຮົາກໍຊິໄດ້ບໍ່ໄດ້ເຮັດແຖວນີ້ເນາະ ເພາະວ່ານ້ຳຖ້ວມພີ່ນ້ອງເອີຍ. ແຖວນີ້ໄດ້ເຮັດແຕ່ນາແລ້ງເອົາ ເພາະວ່າເຮົາກຳນົດບໍ່ໄດ້ວ່າມັນຊິຖ້ວມຫຼືຈັ່ງໃດ ກໍເລີຍບໍ່ໄດ້ເຮັດເນາະ. ມີແຕ່ຖ້າເອົາແຕ່ອັນເຂົ້າລູກເກີດມັນ ເວລາມັນເກີດມາແລ້ວ ໂຕເຂົ້າຫຼົ່ນນະ ຖ້າວ່າມັນຫຼົ່ນແບບນ້ຳມາປົງໃສ່ແລ້ວກໍມັນປົງຂຶ້ນເນາະ ເຂົ້າມັນປົງຂຶ້ນແລ້ວກໍເອົາເປັນເຂົ້າເຮື້ອພີ່ນ້ອງເອີຍ. ເພາະວ່າເຂົ້ານາໂຕນີ້ ເພາະວ່າຖ້າເຮັດນາປີນີ້ນ້ຳຖ້ວມ ກໍເລີຍບໍ່ໄດ້ເຮັດເນາະ ມີແຕ່ຖ້າເອົາແຕ່ຖ້າລູກເກີດເອົາ. ຍັງຫຼາຍ ຍັງອີກປະມານສອງໂດດຈັ່ງຊິເບິດພີ່ນ້ອງເອີຍ ເພາະວ່າມັນຍັງຫຼາຍຢູ່ເດ້. ກ່ຽວວານນີ້ ມາລຸ້ນນຳກັນວ່າປີນີ້ມັນຊິໄດ້ຈັກສອບເນາະ ເພາະວ່າປີກາຍນີ້ໄດ້ຢູ່ 100 ປາຍສອບເນາະ ວ່າປີນີ້ຫັ້ນມັນຊິໄດ້ວ່າ ຊິໄດ້ເທົ່າໃດເນາະ. ເພາະວ່າໂຕນີ້ເຂົ້ານ້ຳນາໂຕນີ້ບົກເບິດແລ້ວ. ໄປພີ່ນ້ອງ ບັດນີ້ເພິ່ນເອງຊິໄປມັດເຂົ້າເນາະ.